ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 117 ການຄວບນິຕິບຸກຄົນ. ນິຕິບຸກຄົນສາມາດຄວບເຂົ້າກັນຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງຕົນ, ຕາມການຕົກລົງຂອງນິຕິບຸກຄົນທີ່ຈະຄວບເຂົ້າກັນນັ້ນ ແລະ ຕາມການອະນຸຍາດຂອງພາກສ່ວນທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 117 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ຫຼາຍນິຕິບຸກຄົນສາມາດຄວບເຂົ້າກັນເປັນນິຕິບຸກຄົນໜຶ່ງ, ພ້ອມທັງຮັບຮູ້ສິດ ແລະ ພັນທະຂອງນິຕິບຸກຄົນເກົ່າ ແລະ ໃໝ່ສິ້ນສຸດລົງ ແລະ ເລີ່ມຕົ້ນໃນເວລາໃດນະ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ, ບໍລິສັດ ກ ຂ ແລະ ຄ, ບໍລິສັດທັງສາມໄດ້ຕົກລົງຄວບສາມບໍລິສັດເຂົ້າກັນເປັນບໍລິສັດຈຳກັດໜຶ່ງດຽວ ເພື່ອດຳເນີນກິດຈະການຫຼາຍອັນ ເຊັ່ນ ນຳເຂົ້າລົດ, ອາຫານ ເປັນຕົ້ນ, ເຊິ່ງໄດ້ຂຶ້ນທະບຽນວິສາຫະກິດໃໝ່ ໂດຍໃຊ້ຊື່ເອີ້ນວ່າ ບໍລິສັດຂາເຂົ້າ ກຂຄ ຈຳກັດ. ໂຕນີ້ຖືວ່າເປັນຕົວຢ່າງປະກອບໃສ່ມາດຕາ 117 ນະ. ສະນັ້ນ ການເຜີຍແຜ່ມາດຕາ 117 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ຂໍຂອບໃຈ.